ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 186 ການຢ່າຮ້າງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດຢູ່ຕ່າງປະເທດ. ການຢ່າຮ້າງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດຢູ່ຕ່າງປະເທດ ອາດຈະປະຕິບັດຕາມກົດໝາຍຂອງ ສປປ ລາວ ຫຼື ກົດໝາຍຂອງປະເທດບ່ອນພວກກ່ຽວອາໄສຢູ່ ຫຼື ກົດໝາຍຂອງປະເທດຂອງຜົວ ຫຼື ເມຍ. ການຢ່າຮ້າງລະຫວ່າງພົນລະເມືອງລາວກັບຄົນຕ່າງປະເທດ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດຢູ່ຕ່າງປະເທດ ຕ້ອງແຈ້ງໃຫ້ສະຖານທູດ ຫຼື ສະຖານກົງສຸນລາວຮັບຮູ້ນຳ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 186 ທີ່ໄດ້ກຳນົດກ່ຽວກັບການຢ່າຮ້າງລະຫວ່າງຄົນລາວກັບຄົນຕ່າງປະເທດ, ຄົນບໍ່ມີສັນຊາດທີ່ຢູ່ຕ່າງປະເທດນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ກໍເພື່ອກຳນົດໃຫ້ເຫັນເຖິງຫຼັກການທີ່ຈະນຳມາໃຊ້ໃນການຢ່າຮ້າງຂອງຜົວເມຍຜູ້ໃດຜູ້ໜຶ່ງທີ່ເປັນພົນລະເມືອງລາວກັບຄົນຕ່າງປະເທດ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດ ໃນເວລາທີ່ຢູ່ຕ່າງປະເທດນະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ ກ ຝ່າຍຍິງເປັນພົນລະເມືອງລາວ ແຕ່ງດອງກັບ ຂ ຄົນຕ່າງປະເທດ ຄ ຢ່າງຖືກຕ້ອງຕາມກົດໝາຍ ແລ້ວໄປດຳລົງຊີວິດຢູ່ປະເທດ ງ ຕໍ່ມາທັງສອງໄດ້ຂໍຢ່າຮ້າງກັນຕາມກົດໝາຍຂອງ ສປປ ລາວ ຫຼື ກົດໝາຍຂອງປະເທດ ຄ ຫຼື ກົດໝາຍຂອງປະເທດ ງ ພາຍຫຼັງສານຂອງ ສປປ ລາວ ຫຼື ຂອງປະເທດ ຄ ຫຼື ຂອງປະເທດ ງ ໄດ້ແຈ້ງໃຫ້ສະຖານທູດ ຫຼື ສະຖານກົງສຸນຂອງ ສປປ ລາວ ປະຈຳປະເທດ ຄ ຫຼື ງ ຮັບຮູ້ນຳ. ໂຕນີ້ຖືວ່າເປັນຕົວຢ່າງນະ. ສະນັ້ນການເຜີຍແຜ່ມາດຕາ 186 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.